3 ບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງຂາຍດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດ 125 ຕາແມັດ. ດີໄດ໋ ຂຽນຊື່ໄດ້ ວ່າຢາກເປັນລູກແທນຈະຂີ່ຫຼັງ ອັນ ຂີ່ຫຼັງ ລອງດູຈ້ະ ບັດອັນລູກລາວເລີຍ ເດີເນາະ ພີ່ນ້ອງເອີຍ ຂອງທາງແມ່ເພັດເນາະ ໄດ້ສົມທົບລວບລວມກັນເນາະ ສາມບໍ່? ລວມເປັນເທົ່າໃດ? ເປັນຫ້າ ເປັນ 50,000 ເພ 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 ມາລຸງພີ້ມາ 20,000 ພີ່ນ້ອງເອີຍເນາະ ມາ ສົມທົບເງິນຊື້ດິນໃຫ້ທາງບ່າວຄຳຫຼ້າເນາະ ຕົກຢູ່ 50,000 ບາດ 50,000 ບາດ ໜຶ່ງ ສອງ ສາມ ສີ່ ຫ້າ ໂດຍ ຄົບເນາະ ລວມທາງຜູ້ໃຫຍ່ໃຈດີສີ່ທ່ານເນາະ ໂດຍ ສົມທົບໃສ່ກັນພໍດີໄດ້ 50,000 ບາດ. ທາງເຮົາກໍເປັນສະພານບຸນ ໃຜຊື້ໃຜຂາຍເນາະ ສູ່ຄົນເນາະ ຍິນດີ ແລ້ວກໍດີໃຈນຳທາງຄອບຄົວ ໃຜຂາຍສາມຄົນ ໂດຍ. ເນາະ ພີ່ນ້ອງເອີຍ ຕອນນີ້ກໍເພິ່ນກຳລັງຂຽນລາຍລະອຽດລົງໄປໃນໃບເນາະ ຊື້ຂາຍດິນ ຄວາມກວ້າງ ຄວາມສັ້ນ ຄວາມຍາວເທົ່າໃດ. ອັນນີ້ກໍພາກັນມາແລ້ວເນາະ ຫຼັງຈາກທີ່ໄປວັດໄປແທກເບິ່ງ ພີ່ນ້ອງເອີຍ. ມາ ຂຶ້ນມາເທິງກ່ອນ ອຶບ ຄືງຽບແທ້ເນາະ. ຕອນນີ້ເພິ່ນກໍກຳລັງຂຽນເນາະ. ອຶບ ໂອ້ ໂທ້ ສະບາຍດີເດີແມ່ເດີ. ຍັງບໍ່ຕື່ນເນາະ. ສະບາຍດີ ນອນດົນເຕີບເນາະ ເນາະ. ມີແຕ່ໝາກຫຍ້າ ໝາກຫຍ້າ ຍ່າງໄປຍ່າງມາ ຈັກໜ້ອຍກໍຫຼອນເນາະ ບ່າວວຽງ. ໃຊ່ ເຈົ້າຂອງດິນເພິ່ນກະຜູ້ນີ້ບໍ່ ເຈົ້າຂອງດິນ? ກໍມາ ພີ່ນ້ອງເອີຍເນາະ. ອຶບ ຄືຮ້ອນຄືເອົ້າແທ້ມື້ນີ້ເນາະ. ເດີນມາທາງນີ້ເນາະ ຊ່ວງຄ່ຳມາ ໄປກັນງ່າຍ. ວັນທີ 2 ວັນທີ 5 ລົງທັງລົມທັງ ເຈົ້າແຕ້ມແຜ່ນວ່າ ທີມງານເຮົານີ້ແຫຼະ. ເອົາທາງໃດເປັນຫຼັກ ເປັນຕົວຕັ້ງແຜ່ນ ທຳອິດແມ່ນບໍ່? ໂຕ 28 ແມັດນີ້ ທາງທິດທາງພຸ້ນ ທາງໃນພຸ້ນ. ຮູ້ຈັກແນວນັ້ນ ມັນ ໂດຍ ຄຳເຮົາບໍ່ເອົາຕົວນີ້ເປັນຫຼັກ ເວລາມັນຊິຜິດທິດ ຜິດທິດຈອດ. ໂດຍ. ຜິດທິດຈອດ ຕ້ອງເອົາທາງເໜືອເປັນຫຼັກ. ອັນນັ້ນຈະບ່າວວຽງ ໂດຍ ເລື່ອງຊື່ເລື່ອງຫຍັງນີ້ ຍັງບໍ່ໄດ້ຮອດຈົດບໍ່? ຍັງໄດ້ຈົດ ຍັງບໍ່ຮອດບໍ່? ຍັງໄດ້ຈົດ. ມັນບໍ່ກ່ຽວນຳເຂົາເຈົ້າ ເພາະວ່າມັນເອົາແຕ່ພວກຂາຍດິນນີ້. ບໍ່ ອັນຊຸມເຮົາຊິເອົາຊື່ຊຸມເຮົາເຂົ້ານຳເດ້. ເອົາຊື່ຊຸມເຮົາເຂົ້ານຳໄປພ້ອມ. ມັນກໍຕ້ອງກ່ຽວກັນ. ແມ່ນ. ເພາະວ່າຊຸມເຮົາເປັນຄົນຊື້ເດ້. ເພາະວ່າມັນດິນມັນ ເພາະວ່າຊື້ນີ້ມັນຕ້ອງເອົາຊື່ພວກຜູ້ຂາຍດິນນີ້ ເຂົາເຈົ້າເປັນຄົນຊື້. ແມ່ນ. ເອົາເຂົ້ານຳກໍໄດ້. ແມ່ນ ຕ້ອງເອົາເຂົ້າ ເພາະວ່າ ບັດນີ້ຊື້ ບໍ່ ຢາກຖາມຄືນແນວນັ້ນ ເພື່ອເຂົ້າໃຈເນາະ ເພາະວ່າຂາຍ ຜູ້ຂາຍຊື້ນັ້ນຊື້ໃຫ້ໃຜ? ຊື້ໃຫ້ຜູ້ນີ້ ແຕ່ວ່າຊື້ໃຫ້ຢູ່ ບໍ່ ໃດກໍໝາຍເຫດວ່າຫ້າມຂາຍ ແລ້ວກໍເອົາຊື່ຜູ້ນ້ອຍນັ້ນເຂົ້າ ລູກເພິ່ນນະ ແລ້ວກໍຊື່ຜູ້ນີ້ເຂົ້າ ທີມງານເຮົານີ້. ແຕ່ວ່າມີແຕ່ເຮົາໃສ່ ຂຽນໃສ່ໃນຕ່າງຫາກກໍໄດ້ນະ ຊື່ຂອງເຮົາຫັ້ນນະເນາະ. ໂດຍ ລະບຸໄວ້ເລີຍ. ແມ່ນ ລະບຸວົງເລັບ. ເພາະວ່າບາງເທື່ອບາງທີນີ້ ສົມມຸດຊື້ໃຫ້ປຶບ ແລ້ວບາງເທື່ອບາງທີບັດຕໍ່ໄປການລັກຂາຍແມ່ນຫຍັງນີ້ນະ ມີບັນຫາຕໍ່ມາ ຕາມມາ ຕໍ່ມາ ຕາມມາ. ບໍ່ ມັນເຄີຍມີຫັ້ນນະ ເພາະ ມັນເຄີຍມີ ເຜື່ອໄວ້ຫັ້ນນະ ມັນບໍ່ໄດ້ເກີດດອກ ແຕ່ວ່າເຮົາເຜື່ອໄວ້ ເພາະວ່າມັນມີມາຫຼາຍແລ້ວ. ມັນຫຼາຍໃນການແບບນີ້ ເພື່ອນກໍເຮັດໃຫ້ແລ້ວກໍຂາຍແບບນີ້ນະ. ທິດນີ້ ທິດຕົວນີ້ ເຂົາແມ່ບັ້ມເຂົາ ທິດກັບພະເຈົ້າເຂົາ ເຈົ້າຂອງດິນເນາະ. ໂດຍ. ເພິ່ນກຳລັງຈົດ ພີ່ນ້ອງເອີຍ ຄືຊື່ພວກເຮົາກໍມີແຕ່ວົງເລັບໃສ່ບໍ່ ວຽງ ມັນບໍ່ມີໝ່ອງນັ້ນ. ດຽວເພິ່ນ ບໍ່ມີແລ້ວ ບໍ່ເຄີຍເຮັດບົດບັນທຶກແລ້ວນີ້. ບໍ່ເຄີຍເຮັດບົດບັນທຶກບໍ່? ມັນບໍ່ມີລາງມັນບໍ່? ມັນບໍ່ມີ ມີແຕ່ໃບຊື້ຂາຍ ມີແຕ່ໃບຢັ້ງຢືນການຊື້ຂາຍ. ໃບຊື້ຂາຍກັບໝາຍເຫດໃສ່. ເຮົາໝາຍອັນໃສ່ເນາະ. ແມ່ນ. ເອົາໃສ່ຫັ້ນນະ. ເຮົາກໍຊື້ມາຫຼາຍຕອນຢູ່ເດ້. ແມ່ນໆ. ນັບບໍ່ຄູ່ເດ້ ທີ່ດິນ. ເຈົ້າເຄີຍໃຊ້. ໂດຍ. ຮຽບຮ້ອຍໝົດແລ້ວບໍ່? ກຳລັງໃຫ້ເພິ່ນຈົດ. ກຳລັງຈົດ ກຳລັງແຕ້ມ ຈົດກຳລັງແຕ້ມຢູ່. ເຈົ້າ ຮ້ອນແທ້ພີ່ນ້ອງ. ຮ້ອນເນາະ. ເອົາເສື້ອເກາະອອກກ່ອນ. ກຳລັງ ກຳລັງ. ໃກ້ ນີ້ຍັງມີຜາ ເນາະ ມີຜາ ໃສ່ແລ້ວແມ່ຜານີ້ ຮະ ໃສ່ແລ້ວມັນຈັ່ງເຢັນເນາະ ຈົກເກັ່ງ ເຂົາຢ່າງນີ້ແນ່ເນາະ ຮ້ອນໆ ມັນກໍເທື່ອລະກໍວ່າຫັ້ນລະ ປຽກໄວ້ບໍ່ເສື້ອ ຕາເວັນອອກ ຕາເວັນອອກແລ້ວ ທາງຖ້ຳ ຮ້ອນມາເອົາ ຮ້ອນໆ ຜູ້ຫັ້ນຄືບໍ່ໄດ້ຮ້ອນປານໃດຕິ ເພາະວ່າກິນເຂົ້ານະເນາະ ບໍ່ ມັນເຜີແຮງເນາະ ອັນນີ້ມັນເອົາ ຢູ່ນີ້ກໍບໍ່ມີແນ່ສັນຍານເນາະ ຍາກແລ້ວ ລາວເອງແມ່ລາວ ຕົກຟ້າລົ້ນ ນາງລັບຫັ້ນແຫຼະ ແຕ່ນາງລັບ ແມ່ ເອົາຜົວອອກຊື້ແຜນບ້ານນະ ມັນຄືສຳຮອງຕາຍບໍ່ໄດ້ຍອມ ຮະ ສຳຮອງ ລະວັງເດີ ອົກຕໍ່ຕົກເດີ ໄປນຳເດີວ່າບອດ ຂ້ອຍຢາກເຂົ້າກ້ອງ ຂ້ອຍຢາກເຂົ້າກ້ອງ ເອົາມານັ່ງນຳກັນແມ່ ເອັງເຈລີ ບໍ່ຢາກເຂົ້ານຳກັນບໍ່ ເອົາ ເຂົ້າໄປ ຕົກກະລ່າງເນາະ ມານີ້ຈັກເດືອນນີ້ເບິດບາງຢ່າງ ເບິດ ບໍ່ເບິດ ໄດ້ຫາບໃໝ່ຂຶ້ນມາອີກ ມັນເບິດຈະ ຈົນເບິດຊ່ວງນັ້ນ ນີ້ຊິເຮົາກ່ຽວມັນຄຸຍ ພ້ອມແລ້ວບໍ່ ແລ້ວບໍ່ ມາທັນພູດຢູ່ແຕ່ບ້ານເນາະ ທັນຢູ່ເນາະ ສະເພາະ ຄົວບໍ່ທັນແລ້ວລາວວ່າ ລາວກໍ ພີ່ຍັບອອກມາທີ່ເຈົ້າເວົ້າຄຳຫຼ້າ ຢູ່ນີ້ຢູ່ໃນວ່າໃສເວົ້າຄຳຫຼ້າ FC ຫາບໍ່ເຫັນ ແມ່ນ ເຫັນແຕ່ຄົນອື່ນຕົວະ ແມ່ນ ຍັງດີກວ່າທີ່ ຈຳນວນເງິນ 50,000 ຈຳນວນເງິນ 50,000 ບໍ່ ບາດ ເຈົ້າຂອງດິນ ບາດ ເທົ່າໃດຊະ ຊື່ເຈົ້າຂອງ 50,000 ລະເວົ້າກັນເນາະ ຂໍຫຼຸດຢູ່ ລາວບໍ່ ນັ້ນລະວະ ຄຳຫຼ້າ ເຈົ້າຂອງ ເຈົ້າມານັ່ງ ມານັ່ງ ຄິດວ່າຄຳຫຼ້າກໍໄດ້ ໄດ້ມານັ່ງກິນ ແມ່ນບໍ່ ເວລາເພິ່ນຖາມ ເພິ່ນໄດ້ບອກເພິ່ນເນາະ ຈ່າຍແລ້ວ ຍັງທັນໄດ້ຈ່າຍ ຊິຈ່າຍຕອນນີ້ແຫຼະ ຈ່າຍເລີຍ ກໍຈ່າຍເລີຍເດ້ເນາະ ຈ່າຍເລີຍ ລະບຸຈ່າຍເລີຍເດ້ບໍ່ເນາະ ຍັງຢູ່ບັດແລ້ວ ບັດແລ້ວຈ່າຍແລ້ວ ຍັງບໍ່ທັນແລະເນາະ ຈ່າຍວ່າຕິ ເອົາໄດ້ຈ່າຍໄດ້ ຄືຍັງບໍ່ທັນຈ່າຍຫວາ ຈັ່ງໃດເນາະວ່າຕິ ໄປດີ ໄປເດີ ໄປດີເດີ ດັງກຳລັງ ບໍ່ປິດດອກ ເມື່ອໃຫ້ເມຍປິດເປັນຫຍັງ ປິດຈ້າ ປິດ ເບິ່ງ ຖ່າຍເບື້ອງຫຼັງກ່ອນ ແທງເມຍນີ້ເຈົ້າ ເມື່ອຍເມຍປິດ ໄດ້ດອກ ມັນຍັງມີລູກເດ້ ເຂົາເຈົ້າບໍ່ໄດ້ປິດໃຫ້ລູກນະ ຖ້າວ່າມີລູກບັດໄດ້ປິດໃຫ້ລູກອີກນະ ບໍ່ແຮງເນາະ ມັນຕິດເນາະ ປິດບໍ່ຄຸນຕາຂຽວ ເອົາ ບໍ່ໄດ້ຝົນຕົກແນ່ຂອງໃຜເນາະ ອ້າວ ເປັນຫຍັງເນາະ ທັກທາຍສະບາຍດີເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຕອນນີ້ກະກຳລັງ ເຮົາກຳລັງເຮັດໃບ ຊື້ຂາຍ ຊື້ຂາຍເນາະ ໃບຊື້ຂາຍທີ່ດິນໃຫ້ທາງບ່າວຄຳຫຼ້າ ພີ່ນ້ອງເອີຍເນາະ ນີ້ ຄຳຫຼ້າ ອັນນີ້ແມ່ນເຈົ້າຂອງດິນ ເຈົ້າຂອງດິນ ລູກລາວບໍ່ງໍແງເນາະ ເດ້ພີ່ນ້ອງເອີຍ ລູກລາວນອນຢູ່ ເນາະ ກຳລັງນອນຢູ່ ເຈົ້າເນາະ ສະບາຍດີເດີ ສະບາຍດີ ສະບາຍດີ ຄືວ່າງົວຫຼັງປຶດໆມາ ໂດຍ ກຳລັງ ພີ່ນ້ອງເອີຍເນາະ ເອົາໄປລ້ຽງ ເຮັດໃບຊື້ຂາຍທີ່ດິນ ໄປປ່ອຍໃໝ່ນີ້ ກ້ອງເຮົາກໍຫຼາຍກ້ອງຊ່ຳເນາະ ຫຼັກຖານຫຼາຍເດ້ ຍັງບໍ່ໄດ້ມາເບິດເດ້ ຍັງບໍ່ເບິດບໍ່ ຍັງບໍ່ເບິດຈັກກ້ອງເດ້ ຢູ່ເທິງກົກໄມ້ພຸ້ນ ທີມງານເຮົາ ສັນຍານຫາສັນຍານກໍຍາກ ເນາະ ອາດຈະກີ້ຢູ່ຖຽງຫຼັງໄງ ຍ່າງມານີ້ບັດນີ້ບັດມາປຸກຖຽງຊະບັດບໍ່ມີ ວ່າຊິປຸກໃສ່ທີ່ສັນຍານບໍ່ໄດ້ ບັນຍາກາດຕອນນີ້ກໍກຳລັງເຮັດໃບຊື້ຂາຍ ຊື້ທີ່ດິນໃຫ້ທາງນ້ອງຄຳຫຼ້າເນາະ ຢູ່ຖຽງທາງແມ່ປ້າເພິ່ນ ພີ່ນ້ອງເອີຍ ທາງໃນບ້ານ ກຳລັງຈົດ ກຳລັງຈົດ ກຳລັງແຈ້ງ ໂດຍ ນີ້ເນາະ ການຊື້ຂາຍ ການຊື້ຂາຍ ການຊື້ຂາຍດິນ ປ່ຽນອັນ ເຈົ້າຍອມເນາະ ແຕ່ວ່າໃບຕາດິນຂອບທອງຄືລາວເປັນເຈົ້າຂອງ ແຕ່ວ່າຕົວເອງຂາຍໃຫ້ທ້າວຄຳຫຼ້າບັດນີ້ ຍັງເຮັດຂອບທອງກໍໄດ້ຢູ່ບໍ່ນີ້ ສົມມຸດວ່າເຮົາ ໄດ້ ໄດ້ບໍ່ ຄັນເຮົາມີເງິນ ແມ່ນ ເຮົາແບ່ງອອກ ແບ່ງເບິດ ໄດ້ເນາະ ເພາະວ່າລາວເປັນໃບຕາດິນລວມເນາະ ມີແຕ່ແບ່ງຂາຍໃຫ້ຜູ້ນີ້ຊື່ ກັບກ່ອນ ກັບກ່ອນ ອ້າວ ກັບແລ້ວບໍ່? ຮະ ແລ້ວບໍ່? ແລ້ວແລ້ວບໍ່? ຜູ້ນີ້ລະເຮັດ ໂອ້ ມອບໃຫ້ເພິ່ນເຮັດ ໂອ້ ໂອເຄພໍ່ ໂອເຄ ຂອບໃຈຫຼາຍໆ ເດີ ສະບາຍດີເດີ ຂອບໃຈຫຼາຍໆ ເຈົ້າຈ້ຳເດ້ ຈ້ຳເດ້ ຈ້ຳຢູ່ເຮືອນແລ້ວ ບໍ່ໄດ້ມາ ເອົ້າ ຕ້ອງເອົາກາຈ້ຳມານຳເດ້ ປົກກະຕິຕ້ອງເອົາກາຈ້ຳ ແມ່ນ ຈ້ຳແລ້ວ ແມ່ນ ຈ້ຳແລ້ວ ເຈົ້າແວ່ຈ້ຳ ໂອ້ ເອົາເມືອແຫຼະ ແວ່ຈ້ຳແຫຼະ ເອົາໃບນີ້ເມືອອັດແຂງເລີຍນີ້ ໃບອັນ ຂ້ອຍມາ ເຂົາເພິ່ນບໍ່ໄດ້ວ່າມາອັນນີ້ ວ່າມາກິນພາເຂົ້ານຳເພິ່ນຊື່ ເພິ່ນບໍ່ໄດ້ບອກວ່າຊັ້ນ ມາຮ່ວມພາເຂົ້າກ່ອນເດີ ຢ່າຟ້າວໄປໃສເດີຊັ້ນ ຂໍເບີໂທເພິ່ນໄວ້ແດ່ວ່າແຊນ ເທື່ອໄປບໍ່ເຫັນເພິ່ນຢູ່ເຮືອນ ບໍ່ໄດ້ຈົກ ບໍ່ໄດ້ ບໍ່ ຄຳວ່ານັ້ນກໍບໍ່ໄດ້ ແລ້ວກໍໃຫ້ທາງພໍ່ໃຫຍ່ນີ້ ມາກ່ອນເລີຍເນາະ ແລ່ນເມືອ ແລ່ນເມືອ ເຮົາຍັງຊິຖ່າຍຄລິບຢູ່ນີ້ຢູ່ເດ້ ເມືອອັດແຂງໄວ້ ເຮົາເມືອຈ້ຳແລ້ວກໍອອກມາແລ້ວກໍໃຫ້ທາງໃຫຍ່ເພິ່ນເບິ່ງເນາະ ພຸ້ນແຫຼະ ຕອນນັ້ນກໍໄດ້ ໃຫ້ເຮົາເຮັດແລ້ວກ່ອນຊີ້ນະ ເຮົາເຮັດແລ້ວເຮົາກໍໃຫ້ເພິ່ນຈ້ຳ ເຮົາກໍຈັ່ງແຈ້ງໃນຕໍ່ໄປອີກກໍໄດ້ ເພື່ອເພິ່ນມາເດ້ ແມ່ນໆ ເຮັດ ເພິ່ນເຮັດຫຍັງ ຊື້ຂາຍ ຊື້ຂາຍເນາະ ລາຍ ເອົາພຽງ ຄຸ້ມຄອງແຂວງສະຫວັນນະເຂດ ແລະ ຕໍ່ໜ້າພະຍານສາມຄົນເນາະ ດັ່ງມີລາຍຊື່ຕໍ່ລົງໄປນີ້ ໜຶ່ງ ທ້າວຄູນ ອາຍຸ 40 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ສອງ ທ້າວລົ້ນ ອາຍຸ 28 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ສາມ ທ້າວພູນ ອາຍຸ 25 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ຂ້າພະເຈົ້າຊື່ນາງຖຳ ອາຍຸ 35 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ໜ່ວຍ 3 ບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງຂາຍດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດ 125 ຕາແມັດ ລວມກວ້າງເນາະ ທິດເໜືອຕິດກັບນາງຖຳເອງນີ້ ມີຄວາມຍາວ 28 ແມັດ, ທິດໃຕ້ຕິດກັບນາງລັບ ມີຄວາມຍາວ 25 ແມັດ, ທິດຕາເວັນອອກຕິດກັບນາງຖຳ ມີຄວາມຍາວ 36 ແມັດ, ທິດຕາເວັນຕົກຕິດກັບນາງລັບເອງ ມີຄວາມຍາວ 36 ແມັດ. ອອກຊື່ນາງຖຳ ຂາຍໃຫ້ແກ່ທ້າວຄຳຫຼ້າ ອາຍຸ 30 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ຈ່າຍແລ້ວເນາະ ຍັງຄ້າງໃນສູນ ແລະ ຈ່າຍກັນຮຽບຮ້ອຍແລ້ວ ນັບແຕ່ມື້ເຊັນສັນຍາເນາະ ນັບແຕ່ມື້ການຊື້ຂາຍເປັນຕົ້ນໄປ ສິດເດັດຂາດໄດ້ຕົກລົງເປັນຂອງຜູ້ຊື້ ຂອງຜູ້ຂາຍ ບໍ່ມີສິດຮຽກຮ້ອງຄືນແຕ່ປະການໃດ. ຂ້າພະເຈົ້າຂໍຢັ້ງຢືນດິນຕອນດັ່ງກ່າວນີ້ເປັນຂອງຂ້າພະເຈົ້າ. ຫາກມີການຫຍຸ້ງຍາກເກີດຂຶ້ນຕາມພາຍຫຼັງ, ຂ້າພະເຈົ້າຈະຮັບຜິດຊອບຕໍ່ລະບຽບກົດໝາຍບ້ານເມືອງທຸກປະການ. ຫາກມີການທວງເອົາຄືນ, ໜັງສືສະບັບນີ້ໄດ້ອ່ານໃຫ້ແກ່ສອງຝ່າຍຢູ່ເປັນທີ່ເຂົ້າໃຈແລ້ວ ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານຢັ້ງຢືນວ່າແມ່ນລາຍເຊັນຂອງຜູ້ຊື້ ແລະ ຜູ້ຂາຍ ພ້ອມດ້ວຍພະຍານທີ່ໄດ້ມີລາຍເຊັນຢູ່ນີ້. ເພາະວ່າລາຍພະຍານມັນກໍຕ້ອງໄດ້ມີເນາະ. ໂຕນີ້ໃບຢັ້ງຢືນການຊື້ຂາຍ, ໂຕນີ້ໃບມອບກຳມະສິດ. ໂດຍຊ່ອງໜ້າພະຍານກະສຽນສາມຄົນດັ່ງນີ້: ໜຶ່ງ ທ້າວຄູນ ອາຍຸ 40 ປີ ຢູ່ບ້ານນາເກັງ ເມືອງອຸທຸມພອນ. ສອງ ທ້າວລົ້ນ ອາຍຸ 28 ປີ ຢູ່ບ້ານນາເກັງ ເມືອງອຸທຸມພອນ. ສາມ ທ້າວພູນ ອາຍຸ 25 ປີ ຢູ່ບ້ານນາເກັງ ເມືອງອຸທຸມພອນ. ຂ້າພະເຈົ້າຊື່ນາງຖຳ ອາຍຸ 35 ປີ ສັນຊາດລາວ ປັດຈຸບັນຢູ່ໜ່ວຍ 3 ບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງມອບທີ່ດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ 125 ຕາແມັດ ຂອບເຂດແດນດິນດັ່ງລຸ່ມນີ້ ທິດເໜືອຕິດກັບນາງຖຳ ຍາວ 28 ແມັດ, ທິດໃຕ້ຕິດກັບນາງລັບ ຍາວ 25 ແມັດ, ທິດຕາເວັນອອກຕິດກັບນາງຖຳ ຍາວ 36 ແມັດ, ທິດຕາເວັນຕົກຕິດກັບນາງລັບເອງ ຍາວ 36 ແມັດ. ເນື້ອທີ່ດິນດັ່ງກ່າວໄດ້ມອບໃຫ້ເປັນກຳມະສິດໃຫ້ແກ່ທ້າວຄຳຫຼ້າ ອາຍຸ 30 ປີ ອາຊີບເຮັດນາ ທີ່ຢູ່ປັດຈຸບັນຢູ່ບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ. ນັບແຕ່ວັນທີໄດ້ລົງລາຍເຊັນນີ້ເປັນຕົ້ນໄປ ດິນດັ່ງກ່າວນີ້ແມ່ນຕົກເປັນກຳມະສິດຂອງທ້າວຄຳຫຼ້າເນາະ. ຍັງບໍ່ທັນໄດ້ໃສ່ເບິດອັນນີ້. ແມ່ນ ເພາະວ່າຍັງຊິໃຫ້ໃສ່ອັນຊື່ລູກຊາຍລາວ ກັບຊື່ທີມງານອີກຜູ້ໜຶ່ງ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ຢ່າງເດັດຂາດ. ຖ້າຫາກມີພີ່ນ້ອງຜູ້ໃດມາທວງທາວເອົາ ຂ້າພະເຈົ້າຜູ້ມອບຈະຂໍຮັບຜິດຊອບຕໍ່ໜ້າທີ່ກົດໝາຍຂອງບ້ານເມືອງທຸກປະການ. ສະນັ້ນ ຈຶ່ງໄດ້ເຮັດໃບມອບກຳມະສິດນີ້ເພື່ອເປັນຫຼັກຖານໄປນຳສະເໜີພະແນກການທີ່ກ່ຽວຂ້ອງ ຄືຊັບສິນທີ່ດິນເມືອງ ຫຼື ແຂວງ ຈຶ່ງໄດ້ຄົ້ນຄວ້າພິຈາລະນາຕາມທາງທີ່ຄວນດ້ວຍ. ຖືວ່າເບິດເນາະ ທີ່ບ້ານນາເກັງ ວັນທີ 1 ເດືອນ 7 2026. ເຂົາເຈົ້າຢາກເອົາເຂົ້ານຳບໍ່? ແມ່ນໆ. ບວກຊື່ລູກລາວເຂົ້ານຳ ບວກຊື່ລູກກັບຊື່ບໍ່ແສນນະ ເຂົ້າໄປແປະໄວ້ ຕາມທາງຜູ້ໃຫຍ່ ແມ່ນ ທາງຂ້ອຍເພິ່ນເວົ້າມາ ເພິ່ນວ່າໃຫ້ໃສ່ເບິດທຸກຄົນທີ່ວ່າເປັນສະພານບຸນ ເພາະວ່າຊຸມເຮົານັ້ນເອົາເປັນແບບວ່າຜູ້ຢັ້ງຢືນ ໃສ່ເປັນຜູ້ຢັ້ງຢືນ ເພິ່ນໃຫ້ມີຊື່ເບິດສີ່ຄົນ ເພິ່ນວ່າ ມີບ່າວແສນ ເຈົ້າ ບ່າວບອດ ໃສ່ ຂ້ອຍ ໃສ່ ຕາມທີ່ເພິ່ນ ໃສ່ເບິດທຸກຄົນກໍໄດ້ ແມ່ນ ຕາມທີ່ເພິ່ນເວົ້າມາ ໃສ່ເດ້ ເຮົາກໍຂຽນໃສ່ກໍໄດ້ ໃສ່ເບິດທຸກຄົນນະກໍໄດ້ ແມ່ນ ມີເບິດທຸກຄົນ ໃນນາມເປັນສະພານບຸນໃຫ້ທາງຜູ້ໃຫຍ່ເພິ່ນນະ ໂດຍ ໂດຍ. ເຮົາຂຽນໃສ່ເບື້ອງນີ້ເນາະ. ເງິນນີ້ຈ່າຍເລີຍເນາະ ຫຼືວ່າອີກ 2 ປີບໍ່? ເຈົ້າໃສ່ເລີຍຊື່ເຈົ້າ ຜ່ອນບໍ່? ຜ່ອນ ຜ່ອນ ແລ້ວຂອງດິນເພິ່ນນີ້ຍາກເລີຍເນາະ ຂອງດິນເພິ່ນກໍໄດ້. ຍັບເຂົ້າ ຍັບເຂົ້າ ເວົ້າຢອກ ເຈົ້າຂອງດິນ ມາ ເພິ່ນໄປຂຽນຊື່ກ່ອນ ເດີ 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 ນີ້ແຫຼະມີຜູ້ຢູ່ນູ່ນເລີຍ ເຊັນຊື່ກ່ອນບັດນີ້ ຍິນດີຊົມເຊີຍງາມ ເອີຍ ກ້ອງຫາ ເອົາ ຂໍອະນຸຍາດໄດ້ເດ້ ຂ້ອຍກໍວ່າຂໍອະນຸຍາດໄດ້ເດ້ວ່າ ເອົາໂຊນມາພີ້ເດີ ເພາະວ່າມັນຊິເຕັມກ້ອງ ຂ້ອຍກໍເຊັນນີ້ເນາະ ເຊັນໝົດທຸກຄົນ ເຊັນເປັນບໍ່ ຂ້ອຍນີ້ຂຽນເປັນແຕ່ຊື່ເດ້ ຂ້ອຍບໍ່ແມ່ນນະ ແລະຜູ້ໃດພີ່ເດ້ ຂຽນເປັນແຕ່ຊື່ແຫຼະ ດຽວມື້ໃຫ້ຊື່ໄປປອມ ດີໄດ້ຂຽນຊື່ໄດ້ ວ່າຢາກເປັນລູກແສນຈະຂີ່ຫຼັງ ອັນ ຂີ່ຫຼັງ ລອງດູຈ້ະ ບັດອັນລູກລາວເລີຍໃຊ່ ໃຫ້ເພິ່ນຂຽນໃຫ້ເນາະ ໃຫ້ບ້ານຂຽນໃຫ້ກໍໄດ້ ລູກລາວນະບວກ ປົກກະຕິ ບວກທາງຫຼັງຊື່ພໍ່ກໍໄດ້ເນາະ ຄິດພໍ່ແລ້ວ ບໍ່ ຄັນມີອັນ ມີອີ່ຫຍັງນະ ເພິ່ນແປະໂປ້ນະ ປົກກະຕິເອົາລູກລາວມາແປະໃສ່ນຳນະ ອໍ ນັ້ນບໍ່ ບໍ່ໄດ້ຢູ່ດອກ ໃຫ້ນາຍບ້ານເພິ່ນບວກຕໍ່ກັບຊື່ພໍ່ເລີຍ ບວກເນາະ ອ້ອຍກ່ອນ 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 ວ່າຫາກະຕື່ນນອນໃໝ່ຍັງ ໃສ່ນາມສະກຸນຄັກແນ່ບໍ່ ເອີ ໃສ່ໂລດ ໃສ່ໂລດ ເອີ ນີ້ຈະໃສ່ໂລດແລ້ວ ນຳຫາບໍ່ພໍເດ້ ມີຫຼາຍຄົນ ຫຼາຍຄົນມັນຄືກັນເດ້ ຂ້ອຍກໍເວົ້າຄືກັນເດ້ ເຂົາຮ້ອງວ່າສາຍຍາວ ແມ່ນ ເຫງົາດຽວກັນ ເອີ ກັບໃຜ ກັບໃຜ ເອີ ໃສ່ໄວ້ກ່ອນ ຍັງງາມ ຍັງງາມ ທີມງານເຈົ້າ ເນາະ ມັນມີລາຍຊື່ ໂອ້ ມັນຫຼາຍລາຍຊື່ເດ້ ຢ້ານວ່າທາງນາຍແບບວ່າ ຫຼາຍເດ້ ຂອງຜູ້ນັ້ນ ທະລຸຫຼອດຢູ່ເນາະ ໃຜແນ່ນະ ງານຍັງບໍ່ໄດ້ມອບເບິດເດ້ ເປັນຫຼອດເປັນກ້ອນ ທີ່ດິນໂຕນີ້ ຈົດໄວ້ຂ້າງແນ່ອີ່ຫຼີ ຈ່າຍເລີຍບໍ່ ຈົດໄວ້ເລີຍເນາະ ໂອ້ຍ ຈົນມັນລົງກັນເດ້ເນາະ ເອົາແລ້ວ ຮະ ຈ່າຍເລີຍເດ້ບັດນີ້ ຈ່າຍເລີຍບໍ່ ແມ່ນເລີຍ ບໍ່ເຊັນໄວ້ກ່ອນບໍ່ ເອົາ ຄືວ່າເຊັນເລີຍກີ້ນີ້ ເອີ ເຊັນບໍ່ແຮງເລີຍກະ ຍັງເອໃຈຢູ່ ບາງທີແລ້ວຍິງບໍ່ອອກ ໃຫ້ບ່າວຄຳຫຼ້າຮັບ ແມ່ນ ເພິ່ນເປັນຜູ້ຊື້ເນາະ ມາສົມທົບອ້າງວ່າ ລາວຮັບເງິນຈາກຜູ້ໃຫຍ່ແຫຼະ ເຖົ້າແມັກເນາະ ບໍ່ໄດ້ ຂ້ອຍຊິນັບເບິ່ງກ່ອນເດີ ອັນນີ້ຂ້ອຍຊິຂໍແຈ້ງວ່າ ເປັນເງິນຂອງເອື້ອຍພິມ ເພິ່ນຢູ່ສະວີເດັນ ນີ້ນະ ເພິ່ນໄດ້ສົມທົບມາ 10,000 ບາດ ເດີ ຊິນັບ ມັນຊິຮອດຢູ່ບໍ່ ບໍ່ໄດ້ລອຍແລ້ວຫວາ ສອງ ສາມ ແມ່ເດີ ເຈົ້າເດີ ຫ້າ ຫົກ ເຈັດ ແປດ ເກົ້າ 10 ເທົ່າກັບ 10,000 ບາດ ສອງເທື່ອນັບເປັນໝື່ນເດ້ເນາະ ຂ້ອຍຊິເອົາໃຫ້ກ່ອນເດີ ບໍ່ ໃຫ້ທາງສາວບຸນຖືໄວ້ກ່ອນ ແມ່ນ ໃຫ້ມັນເຕັມເລີຍນະ ໃຫ້ສາວບຸນ ຫົວ ໜ້າມາພີ່ ໜ້າມາ ມັກຈະໄດ້ຖືເງິນ ບໍ່ໃສ່ຂອງຫຼາຍ ໃສ່ຂອງບຶກ ຂອງບ່າວບອດ ຫຼາຍເຈົ້າ ຍັງເຫຼືອເທົ່ານີ້ຈັກເຄີຍ ເອົາໄປວຽງນະ ບໍ່ຄົບ ບໍ່ຄົບບໍ່ຈັກ ອັນນີ້ເປັນເງິນ ເຕີມນ້ຳມັນ ເຕີມນ້ຳມັນບໍ່ໄດ້ຈັກຫຼອກ ເກົ້າ 10 ເປັນເງິນຂອງທາງເອື້ອຍຈູດີ້ເນາະ ທາງເອື້ອຍຈູດີ້ ທາງເອື້ອຍຮັກເອື້ອຍແພງ ທີມງານເຮົານີ້ແຫຼະ ຄືທາງອາເມລິກາ ພີ່ນ້ອງເນາະ ເພິ່ນມາສົມທົບໃນການຊື້ດິນເນາະ ເປັນຈຳນວນເງິນ 10,000 ບາດ ໂອເຄ ຂອງຂ້ອຍກັບຂອງເອື້ອຍນ້ອຍອ້າຍງວນ ຈາກປະເທດອອສເຕຣເລຍເນາະ ທີ່ວ່າເພິ່ນມາສົມທົບ 10,000 ບາດ ໃຫຍ່ຫຼາຍທ່ານອີ່ຫຼີລອງນີ້ເນາະ ທາງບໍ່ແສນເນາະ ສະບຸນເພິ່ນ ພີ່ນ້ອງເອີຍ ໃຊ້ບ່າວບອຍ ລາວຍັງບໍ່ໄດ້ໄປກົດລົງມາແຕ່ກົກໄມ້ບໍ່ນະ ໂອ້ຍ ໄປໃສ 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 ຢູ່ນີ້ ໄປເອົາ ແລ້ວໄປເອົາ ໂອ້ ລູກໃຫ້ ໄປພຸ້ນກ່ອນ ຈະໜ້ອຍລູກກິ້ງລົງເຮືອນເດ້ ແຮງບໍ່ມີແນວຂັງຢູ່ເນາະ ໂອ້ ໄດ້ເງິນກໍບໍ່ອັນນັ້ນເດ້ ເອົາ ພີ່ນ້ອງເອີຍເນາະ ອັນນີ້ຈຳນວນເງິນ 20,000 ບາດເນາະ ເປັນຂອງທາງແມ່ເພັດ ພີ່ນ້ອງເອີຍເນາະ ບໍ່ຄຳ ບາງກ້ອງບໍ່ສຽງ ບໍ່ຄຳ 20,000 ບາດເດີເນາະ ພີ່ນ້ອງເອີຍ ຂອງທາງແມ່ເພັດເນາະ ໄດ້ສົມທົບລວມໆກັນເນາະ ສາມບໍ່ ລວມເປັນເທົ່າໃດ ເປັນຫ້າ ເປັນ 50,000 ພີ້ໆ ມາລຸງພີ້ມາ 20,000 ພີ່ນ້ອງເອີຍເນາະ ສົມທົບເງິນຊື້ດິນໃຫ້ທາງບ່າວຄຳຫຼ້າເນາະ ຕົກຢູ່ 50,000 ບາດ 50,000 ບາດ ໜຶ່ງ ສອງ ສາມ ສີ່ ຫ້າ ໂດຍ ລວມຄົບເນາະ ລວມທາງຜູ້ໃຫຍ່ໃຈດີສີ່ທ່ານເນາະ ໂດຍ ສົມທົບໃສ່ກັນ ພໍດີໄດ້ 50,000 ບາດ ທາງເຮົາກໍເປັນສະພານບຸນ ຝ່າຍຊື້ຝ່າຍຂາຍເນາະ ທຸກຄົນເນາະ ຍິນດີ ແລ້ວກໍດີໃຈນຳທາງຄອບຄົວ ຝ່າຍຂາຍສາມຄົນ ໂດຍ ໃສບ່າວຫຼ້າເອີຍ ດີມົກດີໃຈນຳເພິ່ນເນາະ ບໍ່ຫຍັງເດ້ບາດນີ້ເນາະ ເປັນນັ້ນ ໃຫ້ເຈົ້າຮັບກ່ອນເດີ ພີ່ນ້ອງ ເປັນເງິນທາງຜູ້ໃຫຍ່ເພິ່ນ ຈຳນວນ 50,000 ບາດເນາະ ທັງໝົດ ຈັບເງິນແລ້ວ ໜ້າມາດູກັບຄຳດາ ປະມານນີ້ ເດີ ຖາມກ່ອນ ສະຫຼຸບແລ້ວນີ້ມີຢູ່ບໍ່ ອັນນີ້ຄ່າທຳນຽມນີ້ນະ ມີຢູ່ ມັນ ຄືຊຶ້ງຊະກີ້ນີ້ ແຄ້ນໄດ້ກີ້ນີ້ ແຄ້ນ ແຄ້ນຢາສູບບໍ່ ໂອ້ຍ ແຄ້ນຄົນຢາສູບ ຂ້າງນີ້ກໍໃສ່ ຂ້າງນີ້ກໍສູບ ໃສ່ຫົວເລີຍ ໂອ້ ເຮັດໃຫ້ມັນຕົກໃຈເນາະ ຈົນສັ່ງໃຫ້ເບຣກຕິ ຊື້ບໍ່ ຖ້າບໍ່ມີຂ້ອຍກຳລັງຊິລົງແຕ່ເຮືອນ ເບິ່ງກ່ອນເດີ ຈົກເບິ່ງກ່ອນເດີ ເນາະ ນີ້ແຫຼະ ອັນເມື່ອຍ ມັນຈົກເດ້ ຫ້ອງແບບນະ ເນາະ ພໍລູກແພດ ເດີ ຫາເບິ່ງກ່ອນເດີ ຢູ່ເລິກອີ່ຫຼີໃດ ພໍຈັ່ງແຄ້ນເນາະ ມັນຢູ່ເລິກອີ່ຫຼີໃດເພິ່ນ ບໍ່ບອກມັນມາ ກໍບອກແລ້ວ ບອກໄປເບິດເດີ ໃຊ່ ຄືຢູ່ເລິກແທ້ເນາະ ພະຍານໄປໂປ້ແຫຼະ ໂອ້ ຄືວ່າຍ່າງມາແລ້ວຕອນນັ້ນເນາະ ຄືວ່າມາພີ້ຢູ່ ຄວນ ຢູ່ນຳເດີ່ນອັນພູຂຸດນັ້ນນະ ເສື້ອເຫຼືອງນະ ເປັນເງິນກີບບໍ່ໄດ້ບໍ່ ແຕ່ເປັນເງິນກີບເນາະ ວ່າແລ້ວ ເງິນກີບແລ້ວເພິ່ນໄລ່ແນວໃດ ເງິນກີບໄດ້ ເງິນກີບ ຍັງວ່າຂ້ອຍກໍບໍ່ມີໂທລະສັບໂທຖາມເລຂາ ບໍ່ມີເງິນບາດບໍ່ ມີໃບດຽວນະ ດຽວເອົາ ດູຊິມີເລກບໍ່ ດູຊິ ມີເລກ ເອົາບາດນະ ມີຢູ່ເງິນບາດ ມາ ຊິປ່ຽນເອົາມາ 500 ເທົ່າໃດ ນີ້ນະ ໝົດແລ້ວເນາະ 680 ເດ້ເນາະ ຕາມຕະຫຼາດ ຕາມຕະຫຼາດ 680,000 ສາມ ສີ່ ຫ້າ ຫົກ ຕ້ອງແລກເອົາ 1,500 ພໍຢູ່ຈັກເລີຍ ຄືບໍ່ຈ່າຍ ໃບ 500 ເວົ້າງ່າຍໆຊະ ໃບ 500 ບໍ່ມີໃບ 500 ນະ ມີແຕ່ໃບພັນ ເອົາຕົວ 500 ນັ້ນກໍຈ່າຍເປັນເງິນກີບ ແມ່ນ 500 ກໍຈ່າຍເປັນເງິນກີບ ເພາະວ່າ 2,500 ແມ່ນບໍ່? ແມ່ນ ກະເງິນກີບກະ 500 ກະ 340,000 2,500 ມີ 2,500 ຄ່າທຳນຽມເພິ່ນ ແມ່ນ ໃຜມີກ່ອນ ບໍ່ມີໃບ 500 ໄດ້ແຕ່ເຈົ້າກໍທອນຈັກໜ້ອຍກໍມີ ເຈົ້າກໍເອົານຳລາວມາ 3,000 ແລ້ວກໍທອນເງິນກີບໃຫ້ລາວ ເຈົ້າກໍງ່າຍໆກໍຊີ້ໄປ ປ່ຽນໄປຫາລາວ ມີຢູ່ໃບດຽວ ເຈົ້ານະ ລາວມີໃບໜຶ່ງແລ້ວວ່າ ເດ້ ປ່ຽນເອົາເງິນກີບເດ້ ມີໃບໜຶ່ງ ຂ້ອຍໃຫ້ລາວວ່ານີ້ແຫຼະ ປ່ຽນເອົາໄປ 500 ມີຢູ່ ມີຢູ່ 500 ເຈົ້າໃຫ້ຂ້ອຍ ມີຢູ່ ມີຢູ່ ເຈົ້າໃຫ້ຂ້ອຍໃສ່ນ້ຳມັນນີ້ເດ້ເຊົ້ານີ້. ແມ່ນແນ່ເນາະ ໃສ່ນ້ຳມັນນີ້ເດ້ ຂ້ອຍໃຫ້ເຈົ້າສອງໃບເມື່ອວານ. ເພາະເຈົ້າຈັ່ງແນມຂ້ອຍເນຍ ຄັນມີຂ້ອຍຊິນຳ ຂ້ອຍກໍແຕກແລ້ວ. ເອົາແມ່ມາຫຼົ່ນມາ. ບໍ່ພຽງລະ ບອກລົງມາພ້ອມເດີ ພ້ອມ ພ້ອມ. ພີ່ນ້ອງເອີຍເນາະ ນ້ຳມັນແດງກໍມີຢູ່. ໃສ່ ຫາໄປຫາມາບັດພໍ້ຊ້ຳ ພໍ້ຊ້ຳບາດນີ້. ພໍ້ໄດ້ກໍ 3000 ຄືເກົ່າ. ພໍໃນໃດ ຈະວ່າແສນເຈົ້າ ຄົນລະ 2500 ແລ້ວວ່າແສນ. ເອົາ ເພິ່ນກໍທອນມາເດ້. ລາວບໍ່ມີ. ແສນ ເຈົ້າເອົາໃບ ໃບກີບນັ້ນ ໃບເງິນກີບ ເອົາໃຫ້ລາວ 340,000 ໃຫ້ລາວ 340,000. ແມ່ນ ມັນຈັ່ງໄດ້. ແມ່ນ ເຈົ້າຈະໃຫ້ລາວ 2000 ນະວ່າດຽວນີ້. ໃຫ້ 2000 ມາແລ້ວ ໃຫ້ເງິນກີບເທົ່າໃດອີກບາດນີ້? ຖືວ່າ 340,000. ຫາກໍໄດ້ສີ່ເດ້ 40,000 ຜູ້ 2000 ນັ້ນນີ້. ຮະ? ຫາກໍໄດ້ຜູ້ 2000 ນັ້ນ. ໃຫ້ກັນສາມ ຍັງຜູ້ 500 ຮຽບຮ້ອຍ. ໃຫ້ຜູ້ນີ້ ເຮົາໃຫ້ບ່າວແສນ 1,000 ແລ້ວ ບ່າວແສນຊິທອນເງິນກີບໃຫ້. 340,000. ໃຫ້ທາງບ່າວແສນເພິ່ນນັ້ນກັນບາດນີ້. ແມ່ນ ບ່າວແສນ. ແມ່ນ. ຖືວ່າຈົບທີ່ ຈົບທີ່ ໄປຈ່າຍເງິນ. ໄດ້ເບິ່ງ ມັນຊິແປໂປ້ເຮົາ. ເລື່ອງໄມ້ມາເລີຍ ຈຳໂປ້. ເທົ່າໃດກໍຈ່າຍໄປເທົ່າໃດກໍ? 340,000. 340,000 ບໍ່? ໃສ່ລາຍຊື່ນະ. ໃສ່ເຊິ່ງຊື່ໃຜຊື່ມັນ. ໜຶ່ງ ສອງ ສາມ 340,000 ເນາະ. ດຳເອົາ. ມາອີກຄັບ. ມັນໜ້າຕາໄດ້ ຂໍອະນຸຍາດເດີ. ນະ ໂປ້ມັນແລ້ວ ຈັບກ້ອງຂະຈີໃສ່ພໍ່ແພດ. ໂປ້ຂວາ ຄົບເນາະ. ໂປ້ຂວາຄືກັນຫັ້ນແຫຼະ. ຄົບເນາະ. ນີ້ ໃຫ້ທາງນາຍເພິ່ນ. ໂອ້ຍ ບໍ່ ບໍ່ ປິ່ນຫົວລົງ. ຄືໝູ່ ຈ້ຳສອງ ຈ້ຳຫຼາຍແທ້ບໍ່ບອດນີ້. ໂອເຄ ເຮັດໄປທົ່ວ. ໂອເຄ ຄົບເນາະ. ຄົບແລ້ວ ຄົບແລ້ວບາດນີ້ພີ່ນ້ອງເອີຍ. ເຈົ້າເທົ່າໃດ? ໃສ່ລະ. ປ້າ ຂ້ອຍແຮງຫຼາຍກວ່າໝູ່. ເອົາບໍ່ຖືມັນໃໝ່ເນາະ. ວ່າແສນເຈົ້າ. ເອົາບໍ່? ພໍຕົວະ. ບວກໃສ່ແລ້ວບໍ່ ຊື່ລູກລາວນັ້ນ? ທາງຫຼັງພຸ້ນກໍໄດ້. ບວກ ຖ້າແລ້ວ ຂຶ້ນມາພີ້. ບວກແລ້ວ ໄດ້ແລ້ວ. ນີ້ ນີ້ ຈ່ອຍກັນຊ້ຳ. ເບິ່ງດູ ຊື່ລູກລາວ ຢ້ານວ່າລືມ. ໃສ່ ໃສ່ຊື່ທ້າວ. ເດ້ ເດ້ ທ້າວຄຳຫຼ້າ ແຖວທ້າວຄຳຫຼ້ານີ້. ຂ້ອຍແຮງບໍ່ເຫັນຮຸ່ງ. ເດ້ ໂຕຍາວໆນີ້. ທາງເທິງບໍ່? ນີ້ ນີ້ ທ້າວແມັກນີ້ ທ້າວຄຳຫຼ້າບວກທ້າວແມັກ. ໂອເຄ ລູກຊາຍເບິດເນາະ ຜູ້ເປັນລູກຊາຍ. ໂອ້ ໂຕ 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 ໃຊ້ເອົາໃຫ້ເພິ່ນບໍ່ ເງິນຄ່າທຳນຽມນະ? ໃຫ້ແລ້ວ ໃຫ້ຜູ້ນີ້ແລ້ວເຫລອ? ໃຫ້ແລ້ວ. ແລ້ວ ແລ້ວລະວ່າເນາະ. ແມ່ນ ໃຫ້ແລ້ວ. ຈົບເລີຍເນາະ. ຍັງພະຍານ ຍັງທາງພະຍານເດີ ຫຼັກຖານພະຍານ. ພະຍານ ຍາດພີ່ນ້ອງເພິ່ນ. ເລົ່າແລ້ວບໍ່ແລ້ວ ເຈົ້າບາດນີ້. ພະຍານຝ່າຍຂາຍ ເນາະ ພະຍານຝ່າຍຂາຍ ພະຍານຝ່າຍຊື້ກໍແມ່ນຊຸມເຮົາໄດ໋ ຍັງທັນໄດ້ຂຽນໃສ່ທາງນີ້ ຍັງ ມັນຕ້ອງມີພະຍານຝ່າຍຊື້ນຳໄດ໋. ແມ່ນເລີຍ ຝ່າຍຊື້ຝ່າຍຂາຍ. ມັນມີເດ້ພະຍານຝ່າຍ ເຮົາກໍມີເດ້ ຊື່ເຮົາເຕັມຢູ່ ເຕັມອັນໂຕນັ້ນ ໂຕນີ້ຍັງທັນໄດ້ໃສ່. ເອົາຂຽນໃສ່ຊະ. ເພື່ອຂະໜາດ ຂະໜາດອັນບໍ່ມີຜ້າໄດ້ນີ້ ຄັນມີຜ້າຈັກຊິຊ່ຳໃດ. ໂອ້ ຄັນຮ້ອນຢູ່ ເຈົ້າຂຶ້ນບໍ່ໄດ້ ຂຶ້ນບໍ່ໄດ້ລະ. ຂຶ້ນມາກິນ ຂຶ້ນມາກິນນ້ຳນັ້ນ. ອັນທ້າວຄຳຫຼ້າ ຈະໃຫ້ລາວຊິໃຫ້ຫັ້ນເນາະ ໃຫ້ລາວກິນ. ໃຊ້ຝ່າຍຊື້ທ້າວຄຳຫຼ້າໂຕໃດ? ຄຳຫຼ້າຂຽນເປັນຢູ່ບໍ່? ຂຽນບໍ່ເປັນກໍແມ່ນ ໃຫ້ໜ້າບ້ານມັນຂຽນ ແລ້ວກໍທ້າວຄຳຫຼ້າແປະໂປ້. ແປະໂປ້ເອົາ. ແປະໂປ້ເອົາ. ໃຫ້ໜ້າບ້ານເພິ່ນຂຽນກ່ອນ ຂຽນຊື່ທ້າວຄຳຫຼ້າກ່ອນ ພະຍານ ທາງລາຍເຊັນຜູ້ຊື້. ປັກ ຈ້ຳ ຈ້ຳຕາແລ້ວ. ນີ້ຈັ່ງແມ່ນເນາະ ແບບຮ້ອຍເລີຍຕົວນີ້. ອັນນີ້ເມືອຈ້ຳຢູ່ພຸ້ນ ບັດເມືອ ຕອນນີ້ກໍ ເຮັດນຳກັນເລີຍເນາະ. ຮ້ອຍ ເປະໂລດບາດນີ້ເນາະ. ແມ່ນ. ຖືວ່າສຳເລັດ ມີແຕ່ເອົາເມືອ ອັນນັ້ນນຳໃຜຖືເມືອນະ ໃຫ້ໄປແບບວ່າ ໃຫ້ພິມໄວ້ ໃຫ້ມັນມີຈັກ ບ່າວແສນເດີ ຈະອອກມານຳຫຼັງ ເພາະວ່າເຮົາອອກມານີ້ ຮ້ານນີ້ຍັງບໍ່ເປີດ ບ່າວແສນ. ຄືຂ້ອຍອອກມາແຕ່ ດຽວຂ້ອຍຊິອັນໄວ້ລະ. ແມ່ນ. ພິມເປັນ ຄຳຫຼ້າ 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 ມາແປະໂປ້. ພິມເປັນສີ່ໃບ. ມີບໍ່ລາຍມືນີ້? ສີ່ໃບບໍ່? ແມ່ນ ໃຫ້ແບບວ່າໂຕນັ້ນມັນເປັນສີ່ ເປັນສາມໃບ ໃຫ້ໂຕ ມີໂຕແທ້ລວມໄດ້ເປັນສີ່ໃບ. ເປັນຜູ້ຮັບ. ເບື້ອງນີ້ລະວະ ເບື້ອງນີ້. ເບື້ອງຂວາ. ເບື້ອງພີ້ ຂວາ ພີ້ ພີ້ ໃຜບາດນີ້? ນີ້ ເບື້ອງນີ້. ຈ້ຳໃສ່ກ່ອນ. ໄປ ໃສ່ ໃສ່ ບາດນີ້ ຕົງນີ້ເດີ ຮຽບຮ້ອຍ ພີ່ນ້ອງເອີຍ ໃຫ້ນາຍບ້ານຂຽນແຄ່ນີ້ບາດ ເຊັນບາດນີ້ເນາະ ລາຍມືບໍ່ມີເລີຍ ບໍ່ມີເລີຍ ລາຍມືບໍ່ມີເລີຍ ບໍ່ຮູ້ເລີຍວ່າເປັນໃຜບາດນີ້. ທາງບ່າວຄຳຫຼ້າ ເຊັນໄວ້ ເຊັນໄວ້ ມາ ຜູ້ຂາຍມາ ຜູ້ຂາຍ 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 ເຊັນບາດນີ້ ເຊັນ ເຊັນ ແປະຄືເກົ່າເດີ ເຊັນຜູ້ຊື້ ເຊັນຜູ້ຂາຍແລ້ວ ພີ່ນ້ອງ ນັ້ນແຫຼະ ພີ່ນ້ອງເອີຍ ບາງໃດ ພຸ້ນບໍ່ ເທິງພຸ້ນ ຢ້ຽມ ວຶບ ຜູ້ຊື້ຄືຢູ່ເທິງ ຜູ້ຊື້ຄືຢູ່ລຸ່ມ ຜູ້ຂາຍຄືຢູ່ເທິງ ຄືກັນ ອັນດຽວກັນ ຄືກັນ ຄືກັນ ຄຳຫຼ້າເນາະ ພະຍານມາ ພະຍານບໍ່? ສາມຄົນບໍ່? ບ່າວວຽງບໍ່? ຂຽນແທນກັນກໍໄດ້ບໍ່? ຮັບຮູ້ນຳກັນຢູ່ເດ້ເນາະ ຮັບຮູ້ຢູ່ເດ້ເນາະ ຂຽນໃຫ້ແດ່ ໃສ່ຊື່ຂ້ອຍກໍໄດ້ ເຈົ້າຂອງເພິ່ນກໍຮັບຮູ້ນຳຢູ່ເດ້. ໂອ້ ງາມນີ້ຊິບ່າວວຽງເນາະ ຈົບ ບ່າວວຽງເນາະ ທຳມະດາເນາະ ຕ້ອງຊື່ຂ້ອຍນີ້ມັນສຸດຍອດດູເນາະ ຢ່າ ມັນຂາຍກໍບໍ່ເປັນເນາະ ໃໝ່ເນາະ ສຸດຍອດບໍ່? ສຸດຍອດແລ້ວ ໃບອ່ອນເລີຍຕິ ໃບອ່ອນ ບໍ່ເປັນຫຍັງ ຂຽນໃຫ້ຖືກໄດ້ຊື່ເຈົ້າຂອງເດີ ບໍ່ແຮງເດ້ເນາະ ແຕ່ມັນບໍ່ສຸດເດ້ນີ້ ຄຳແສນພໍແລ້ວ ຕ້ອງໃຫ້ເຕັມນາມສະກຸນນຳເດ້ ຕົວນໍໄດ້ນີ້ ໄດ້ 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 ໃຜບາດນີ້ ເວົ້າຫຍັງນີ້ ຂຽນຊື່ຂ້ອຍໃຫ້ນຳນີ້ ບາດມັນລົ້ນກໍມາແລ້ວ ຄັນໄປເສີດເອົາໄປພຸ້ນ ຂຽນໃຫ້ໄດ້ບາດ ສາວບຸນ ນາງບຸນ ນາງນີ້ເນາະ ພະມ້າ ບໍ່ໃສ່ນາມກໍໄດ້ດອກ ໃສ່ຊື່ກໍໄດ້ ໂອ້ ມີໝາກຂໍ້ພ້ອມບໍ່? ເນາະ ແມ່ນບໍ່? ພາມາ ໄດ້ ໄດ້ ຊ່ຳນັ້ນກໍໄດ້ ນາງບຸນມາກໍໄດ້ ນາງບຸນມາ ແມ່ນບໍ່? ໄດ້ຢູ່ດອກ ໄດ້ຢູ່ດອກ ໄດ້ ໄດ້ ອັນນັ້ນກໍ ມາບອດໄດ້ໃສ່ບໍ່? ເພາະສາມຄົນໃດ ພະຍານເດ້ ສຳເລັດເນາະ ບັດນີ້ເນາະ ຍັງໄປມາຄື ໄປຊື່ນີ້ພະຍານໄທເຈົ້າ ເຮົາອີໃສ່ອີກບໍ່ນີ້? ອ້າວ ແນ່ມາແລ້ວ ຄືເກົ່າອີກເດ້ ຍັງບໍ່ແລ້ວເດ້ຫາ ບໍ່ແລ້ວເດ້ ນີ້ບໍ່ວຽງນະ ຜູ້ຊື້ຜູ້ຂາຍເດ້ ເອົາມາໃສ່ເຮັດໃສ່ກໍໄດ້ ອ້າວ ເຮົາກິນບໍ່ເປັນເນາະ ເຮົາກິນບໍ່ເປັນເດ້ນີ້ ຂຽນຊື່ເຮົາກ່ອນເນາະ. ຄຳແສນເດີນະ ທີມງານ ຄຳແສນ ຄຳແສນເນາະ ໃສ່ແຕ່ຊື່ກໍໄດ້. ຂີ່ລົດໄປນຳດຽວໄປ ຮຽບຮ້ອຍ ເຈົ້າຜູ້ຂາຍນະ ມາ ນີ້ຄືໃສ່ແລ້ວ ຈ້ຳໂປ້ຢູ່ບໍ່ນີ້? ເອົ້າ ເຈົ້າຈະຈ້ຳກໍຈ້ຳຢູ່ ຈ້ຳບັດນີ້ ຈ້ຳພັກນີ້ກໍໄດ້ ມາໃສ່ເຮັດໃຫ້ເບິດ ແດງຈຶ່ງ ຄຶ່ງເນາະ ມັກຄືຫຍັງຈ້ຳໂປ້ເນາະ ນີ້ເດີຜູ້ຂາຍ ຍ່າງແງວ ຈ້ຳແລ້ວກໍຍ່າງນີ້ ຈະເອົາເຮັດໃຫ້ ເອົາໄປ ເອົາໃຜກໍໄດ້ນະ ນຳໄປນີ້ ເຈົ້ານີ້ກໍໄດ້ ອ້າວ ເຮັດໃຫ້ມັນຄົບເພິ່ນນີ້ແລ້ວ ໃຜແປະກໍໄດ້ນະ ໂພນກໍໄດ້ ໃຫ້ມັນຄົບຄົນນີ້ ມາຊິຍ່າງມາຊິຈ້ຳໃຫ້ປູ່ ເອົາ ເອົາ ມັກຄືຫຍັງເຮົາກໍໄດ້ ຈ້ຳໂປ້ເນາະ ຈ້ຳໝ່ອງໃດ ຈ້ຳໃຫ້ມັນຄົບພະຍານຫຼັກຖານ ໂອ້ຍ ບໍ່ໄດ້ຈ້ຳແລ້ວເລີຍ ພໍແຮງເດ້ເນາະ ອຸດສ່າເຮັດໃຫ້ໂປ້ແດງແລ້ວກໍໄດ້ ຢ່າໃສ່ກັນດາເອີຍ ນີ້ບໍ່ ແປະຂວາງ ໄດ້ເອ ຄືຈ້ຳເລີຍ ຮຶບ ສຳເລັດ ໄປຮຽບຮ້ອຍ ໂອເຄ ທີ່ດິນໃຫ້ທາງ ແລ້ວພີ່ນ້ອງເອີຍເນາະ ເອົາເຂົ້າບໍ່ ຮຽບຮ້ອຍບໍ່? ແລ້ວແລ້ວ ຮຽບຮ້ອຍແລ້ວເນາະ ເຈົ້າ ນີ້ຕິໄປໄດ້ ລູກໃຫ້ ລູກໃຫ້ ຍົວລູກບໍ່? ແປກແລ້ວມື້ນີ້ ແຕ່ເກົ່າລາວບໍ່ໃຫ້ ແປກແທ້ມື້ນີ້ເນາະ ມັນໃຫຍ່ໆ ມັນເຫັນໝູ່ ມັນຈັກໄວ້ ເອົາ ມອບໃຫ້ເຈົ້າເລີຍນີ້ນະ ມາ ໃຫ້ເພິ່ນອ່ານທວນອີກເທື່ອໜຶ່ງເດີ ບໍ່ແສນເອີຍ ວ່າມີຊື່ໃຜຊື່ໃຜຢູ່ຫັ້ນ ລາຍຫຼັງກໍໄດ້ ອ້າວ ຕອນເຈົ້າອ່ານບໍ່ທັນໄດ້ມີຊື່ເດ້ ມີຊື່ໜ້ອຍຄົນ ໃບຢັ້ງຢືນການຊື້ຂາຍດິນເນາະ ນາຍບ້ານນາເກີງ ເມືອງອຸທຸມພອນ ແຂວງສະຫວັນນະເຂດ ຕໍ່ໜ້າພະຍານສາມຄົນ ດັ່ງມີລາຍຊື່ຕໍ່ໄປນີ້ເນາະ ໜຶ່ງ ທ້າວຄູນ ອາຍຸ 40 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ. ສອງ ທ້າວລົ້ນ ອາຍຸ 28 ປີ ສັນຊາດ ລາວ ອາຊີບປັດຈຸບັນຢູ່ບ້ານນາກິງ. ສາມ ທ້າວຄູນ ອາຍຸ 25 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາກິງ. ຂ້າພະເຈົ້າຊື່ນາງຄຳ ອາຍຸ 35 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ໜ່ວຍ 3 ບ້ານນາກິງ ເມືອງຊຸມພອນ ແຂວງສະຫວັນນະເຂດ. ລ້ຽງງົວກ່ອນ. ທິດດິນເນາະ ທິດເໜືອນີ້ ລ້ຽງງົວກ່ອນ ຕິດກັບນາງຄຳ ມີຄວາມຍາວ 28 ແມັດ, ທິດໃຕ້ຕິດກັບນາງລັກ ມີຄວາມຍາວ 25 ແມັດ, ທິດຕາເວັນອອກຕິດກັບນາງຄຳ ມີຄວາມຍາວ 36 ແມັດ, ທິດຕາເວັນຕົກຕິດກັບນາງລັກ ມີຄວາມຍາວ 36 ແມັດ, ອອກຊື່ນາງຄຳ ຂາຍໃຫ້ແກ່ທ້າວຄຳຫຼ້າ ບວກທ້າວແມັກ ເປັນລູກຊາຍ ອາຍຸ 30 ປີ ສັນຊາດລາວ ອາຊີບເຮັດນາ ປັດຈຸບັນຢູ່ບ້ານນາເກັງ ເມືອງຊຸມພອນ ແຂວງສະຫວັນນະເຂດ ເປັນຈຳນວນເງິນ 50,000 ບາດ ຈ່າຍແລ້ວຍັງຄ້າງສູນ ຈ່າຍກັນຮຽບຮ້ອຍແລ້ວ ນັບແຕ່ມື້ເຊັນສັນຍານີ້ ນັບແຕ່ມື້ການຊື້ຂາຍເປັນຕົ້ນໄປ ສິດເດັດຂາດໄດ້ຕົກເປັນຂອງຜູ້ຊື້ ຜູ້ຂາຍບໍ່ມີສິດຮຽກຮ້ອງຄືນແຕ່ປະການໃດ. ຂ້າພະເຈົ້າຂໍຢັ້ງຢືນວ່າດິນຕອນດັ່ງກ່າວນີ້ເປັນຂອງຂ້າພະເຈົ້າ. ຫາກມີການຫຍຸ້ງຍາກເກີດຂຶ້ນຕາມພາຍຫຼັງ, ຂ້າພະເຈົ້າຈະຂໍຮັບຜິດຊອບຕໍ່ລະບຽບກົດໝາຍຂອງບ້ານເມືອງທຸກປະການ. ຫາກມີການທວງຄືນເອົາ, ໜັງສືດັ່ງສະບັບນີ້ໄດ້ອ່ານໃຫ້ແກ່ສອງຝ່າຍເປັນທີ່ເຂົ້າໃຈແລ້ວ, ຈຶ່ງໄດ້ພ້ອມກັນລົງລາຍເຊັນໄວ້ ເພື່ອເປັນຫຼັກຖານຢັ້ງຢືນວ່າແມ່ນລາຍເຊັນຜູ້ຊື້ ແລະ ຜູ້ຂາຍ ພ້ອມດ້ວຍພະຍານທີ່ໄດ້ມີລາຍເຊັນຢູ່ນີ້ແທ້. ຈະມີໃບ ໃບມອບກຳມະສິດ ກຳມະສິດເນາະ. ອັນນັ້ນໃບຊື້ຂາຍ ນີ້ໃບມອບກຳມະສິດເນາະ. ໃບຢັ້ງຢືນການຊື້ຂາຍ. ທີນີ້ໃບມອບກຳມະສິດທີ່ດິນເນາະ ໂດຍຊ້ອງໜ້າພະຍານກະສຽນສາມຄົນ ໜຶ່ງ ທ້າວຄູນ ອາຍຸ 40 ປີ ສັນຊາດລາວ ເມືອງຊຸມພອນ. ສອງ ທ້າວລົ້ນ ອາຍຸ 28 ປີ ຢູ່ບ້ານນາເກັງ ເມືອງຊຸມພອນ. ສາມ ທ້າວພູນ ອາຍຸ 25 ປີ ຢູ່ບ້ານນາເກັງ ເມືອງຊຸມພອນ. ຂ້າພະເຈົ້າຊື່ນາງຄຳ ອາຍຸ 35 ປີ ສັນຊາດລາວ ປັດຈຸບັນຢູ່ໜ່ວຍທີ 3 ບ້ານນາເກັງ ເມືອງຊຸມພອນ ແຂວງສະຫວັນນະເຂດ ໄດ້ເຫັນດີຕົກລົງມອບທີ່ດິນຈຳນວນໜຶ່ງຕອນ ເຊິ່ງມີເນື້ອທີ່ 125 ຕາແມັດ ຂອບເຂດດິນແດນດັ່ງລຸ່ມນີ້ ທິດເໜືອຕິດກັບນາງຄຳ ມີຄວາມຍາວ 28 ແມັດ, ທິດໃຕ້ຕິດກັບນາງລັບ ມີລວງຍາວ 25 ແມັດ, ທິດຕາເວັນອອກຕິດກັບນາງຄຳ ມີຄວາມຍາວ 36 ແມັດ, ທິດຕາເວັນຕົກຕິດກັບນາງລັບ ມີຄວາມຍາວ 36 ແມັດ. ເນື້ອທີ່ດິນດັ່ງກ່າວໄດ້ມອບໃຫ້ເປັນກຳມະສິດໃຫ້ແກ່ທ້າວຄຳຫຼ້າ ບວກທ້າວແມັກ ຜູ້ເປັນລູກຊາຍ. ສ່ວນທ້າວຄຳຫຼ້າອາຍຸ 30 ປີເນາະ ອາຊີບເຮັດນາ ທີ່ຢູ່ປັດຈຸບັນຢູ່ບ້ານນາເກັງ ເມືອງຊຸມພອນ ແຂວງສະຫວັນນະເຂດ. ນັບແຕ່ວັນທີໄດ້ລົງລາຍເຊັນນີ້ເປັນຕົ້ນໄປ, ດິນດັ່ງກ່າວນີ້ແມ່ນຕົກເປັນກຳມະສິດຂອງທ້າວຄຳຫຼ້າ ແລະ ທ້າວແມັກເນາະ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ຢ່າງເດັດຂາດ. ຖ້າຫາກມີພີ່ນ້ອງຜູ້ໃດມາທວງທ້າວເອົາຄືນ, ຂ້າພະເຈົ້າຂໍມອບ ຈະຂໍຮັບຜິດຊອບຕໍ່ໜ້າທີ່ກົດໝາຍຂອງບ້ານເມືອງທຸກປະການ. ສະນັ້ນ ຈຶ່ງໄດ້ເຮັດໃບມອບກຳມະສິດທີ່ດິນ ໃບມອບກຳມະສິດນີ້ເພື່ອເປັນຫຼັກຖານໄປນຳສະເໜີພະແນກການທີ່ກ່ຽວຂ້ອງ ຄືຊັບສິນທີ່ດິນ ຄືວ່າເບິດເນາະ ເວົ້າເຮືອນຫຼວງແຫຼະ ມັນເວົ້າເຖິງທົ່ວນະຄອນ ທົ່ວປະເທດ. ເອົາແຫຼະ ບໍ່ອ່ານໄປ. ລາຍເຊັນເນາະ ພະຍານຜູ້ຊື້ນີ້ຄືຊິແມ່ນ ຂໍອະນຸຍາດ ທ້າວວຽງ ພົມມະລາດເນາະ, ສອງ ທ້າວຄຳແສນ ໄຄທອງຄູນ, ສາມ ນາງບຸນມາ. ອັນນີ້ພະຍານຜູ້ຮັບກໍທ້າວຄຳຫຼ້າເນາະ ໂອ້ ທ້າວຄຳຫຼ້າ. ພະຍານຜູ້ມອບກໍນາງຄຳ ເຮົານາຍບ້ານກໍຄືຂ້າພະເຈົ້າເອງເນາະ ບຸນຄົງ ໂດຍ ວິໄລ. ອັນນີ້ຄືລາຍຊື່ຜູ້ທີ່ແບບວ່າຢູ່ໃນ ອັນນີ້ລາຍຊື່ທີມງານເນາະ ມີທີມງານຜູ້ຊື້ລະອຽດດັ່ງລຸ່ມນີ້ ໜຶ່ງ ທ້າວວຽງ ພົມມະລາດ, ສອງ ທ້າວຄຳແສນ ໄຄທອງຄູນ, ສາມ ນາງບຸນພາມາ ພົມມະລາດ, ສີ່ ທ້າວບອດ. ຖືວ່າຜ່ານ ຖືວ່າເບິດເນາະ. ເອົາ ຄົບເນາະ ຖືວ່າຈົບບາດນີ້ໃນການຊື້ຂາຍໃນ ບວກຕົວນີ້ໃຫ້ກ່ອນ ບວກ ທ້າວຄຳຫຼ້ານີ້ ທີ່ບາງຄົນກໍອາດຊິວ່າຄືໃສ່ຊື່ເຮົານຳຊີ້ ເພາະວ່າເພື່ອແບບວ່າ ກັນໄວ້ເດ້ ຖ້າວ່າ ແມ່ນ ຄື ທາງນ້ອງເພິ່ນແບບ ມັນກໍຄາຊື່ເຮົານຳອີກເດ້ບາດ. ເພິ່ນຊື້ໃຫ້ແລ້ວບໍ່ໄດ້ຂາຍເດ້. ບໍ່ໄດ້ຂາຍ. ອັນເຈົ້າຊິໄປລອຍຂາຍກໍບໍ່ໄດ້ ເພາະວ່າຊື່ທີມງານເຕັມຢູ່ບາດນີ້. ແມ່ນ ບໍ່ມີຜູ້ມາເຊັນໃຫ້ກໍຂາຍບໍ່ໄດ້. ເພາະວ່າເພິ່ນໃຫ້ເຈົ້າປຸກສ້າງ. ໂອ້ ເພິ່ນຊ່ອຍເຮົາວ່າແຮງຊິໄປທາງອື່ນເດ້. ມີແຕ່ຮັກສາຄວາມສະອາດທາງໃຫ້ມັນເປັນ ອະນາໄມ. ມາ ອະນາໄມ ນະ ຕາບຸນ ສະແຄບໃຫ້ຢູ່ຫະ. ເບິ່ງ ເບິ່ງ ໃສ່ແຄບ ແນມກ້ອງເດີ. ແນມ ໜຶ່ງ ສອງ ສາມ ຄັກແລ້ວ. ເອົາເບິ່ງລູກ ຂ້ອຍຊິຖ່າຍທາງນີ້. ຖືວ່າຈົບໃນການຊື້ຂາຍ ແລ້ວກໍໄປມອບກຳມະສິດນຳ ພີ່ນ້ອງເອີຍເນາະ. ນີ້ ຮຽບຮ້ອຍແລ້ວເນາະ. ໃຫ້ລາວຖືເດີ ບ່າວແສນ. ເບິ່ງ ຖືເດີ ຊິຖ່າຍ. ອັນນີ້ຂ້ອຍຊິເອົາໄປນັ້ນກ່ອນເດີ. ໂດຍ. ຊິເອົາໄປອັນຫຍັງເກາະ ເອົາໄປກັອບປີ້ ເອົາກັອບປີ້ກ່ອນ. ເອົາເມືອກັອບປີ້ ເອົາຕົວຈິງເມືອກັອບປີ້ໄວ້ກ່ອນ. ເອົາເມືອກັອບປີ້ ໃຫ້ມັນເປັນຫຼາຍໃບ ຫຼາຍໃບ. ເພາະວ່າຕົວນີ້ຂາດ ຕົວນີ້ເຫ່ຍ. ທີ່ຂອງແທ້ຕົວນີ້ ຕົວນີ້ຂອງແທ້ ຕົວນີ້ຂອງແທ້. ດຽວຕົວອັນວ່ານັ້ນນະ ເອົາຫຍັງ ເອົາປີ້ໄວ້ກ່ອນ. ເອົ້າ ແມ່ນຫຍັງເລີຍດິ ສົ້ມ ມັນກໍສົ້ມມາໄດ້ເນາະ ບັກຂໍ້. ອ້າວ ຊື້ໄດ້ ຂ້ອຍໃສ່ຖົງຂ້ອຍແລ້ວບາດນີ້. ໃສ່ໂລດ ຄັນເຈົ້າໃສ່ຖົງເຈົ້າແລ້ວໝັ້ນໃຈແລ້ວບາດ. ຮະ ເບົາຫຼາຍ ເບົາຫຼາຍໃສ່ກັນເດ້. ເອົາ ເບົາຄຳຫຼາຍ ຊື້ແລ້ວ ຊື້ແລ້ວ ເຈົ້າໃສ່ຖົງບໍ່ແຊນບາດນີ້. ດຽວເອົາເມືອນັ້ນໃຫ້ກ່ອນເດີ. ໂດຍ. ເອົາເມືອກັອບປີ້ກັບຫຍັງໃຫ້ ແລ້ວມື້ຈະເອົາມາໃຫ້ ພີ່ນ້ອງເອີຍ. ອັດໃສ່ກອບແຂງໄວ້ເນາະ. ໂດຍ. ມັນຈັ່ງອັນປອດໄພ ມັນຈັ່ງຕົກບໍ່ລິນກໍບໍ່ຢ້ານ. ແມ່ນ ມີແຕ່ໃຫ້ທາງບ່າວຄຳຫຼ້າແຫຼະ. ຂອບຄຸນໄປທາງ ຂອບຄຸນຜູ້ໃຫຍ່ເພິ່ນແດ່. ເອົາ ເດີບ່າວຫຼ້າເດີ. ສົມຊື່ຕູ້ຊິຕັ້ງໃຫ້ແລ້ວນີ້ກໍໄດ້. ຕັ້ງໃຫ້ໃດ? ຄຳຫາວ ຄຳຫາວ. ເອົາ ຂອບຄຸນ ເພິ່ນ ຂອບຄຸນຜູ້ໃຫຍ່ເພິ່ນແດ່ ເພິ່ນເບິ່ງຢູ່ນີ້. ເອົາ ຂອບໃຈຫຼາຍເດີ. ໂດຍ ຢູ່ດີມີແຮງ ກັບຕາເດີ. ເອົາ ຂອບຄຸນຜູ້ໃຫຍ່ເພິ່ນແດ່ເນາະ ເພິ່ນເບິ່ງເພິ່ນຊົມຢູ່ນີ້. ຂອບຄຸນເບິດທຸກຄົນ. ເອົ້າ ຍັງຄຶດອີກ ວ່າຄຶດຈັ່ງໃດເນາະ. ມາແມ່ ມາເຈົ້ານະ ໄດ້ດິນແທ່ນ. ພາລູກຫຼານເວົ້າແດ່ ຜູ້ໃຫຍ່ເວີຍ ຢ່າເວົ້າວ່າບໍ່ເປັນ. ມັນອຶ້ງແລ້ວບາດ. ມັນອຶ້ງ ອຶ້ງເວົ້າບໍ່ອອກບໍ່? ມາເວົ້າໂລດ ແນວໃດຄຶດແນວໃດກໍເວົ້າໂລດ. ເອົາສູດນີ້ຂ້ອຍກໍຂອບຄຸນເພິ່ນ ເຈົ້າ ສຳເລັດເສັດສິ້ນ. ເວົ້າ ເວົ້າ ເອົາ ໃຜ ລວມເບິດທຸກຄົນ. ຂອບຄຸນ ທັງຜູ້ຫຼັກຜູ້ໃຫຍ່ຫັ້ນແຫຼະ. ຂອບຄຸນຜູ້ຫຼັກຜູ້ໃຫຍ່ເດີ ທີ່ມາຊ່ວຍອຸດໜູນຄຳຫຼ້ານັ້ນ ໃຫ້ເງິນ ໃຫ້ໂຊກ ໃຫ້ໝານ ໃຫ້ຢູ່ດີມີແຮງເດີ ເບິດທຸກຜູ້ທຸກຄົນນັ້ນແຫຼະ. ເດີນທາງປອດໄພ ໃຜກໍດີ ເບິດທຸກຄົນ ໃຫ້ຢູ່ດີມີແຮງ ເບິດທີມງານເຈົ້າ ກັບທີ່ຜູ້ຊຸດຜູ້ຊ່ວຍຫັ້ນແຫຼະ ໃຫ້ຢູ່ດີມີແຮງ ໃຫ້ສະໜັບສະໜູນລູກເຈົ້າກໍດີ ຄຳຫຼ້າໄດ້ແລ້ວ. ໂດຍ ຍົກມືຄຳຫຼ້າ ໄດ້ທີ່ດິນທີ່ດອນແລ້ວເນາະ. ຍົກມືຄຳຫຼ້າ ໝ່ອງຢູ່ໝ່ອງເຊົາເປັນຂອງຕົວເອງລະບາດນີ້. ໂດຍ ມີດິນມີດອນແລ້ວ. ໂດຍ. ມີດອນມີທີ່ຢູ່ທີ່ເຊົາແລ້ວ ຄຳຫຼ້ານັ້ນ ເບິດລູກແມ່ກໍ ເວົ້າຫຼາຍເບິດແລ້ວເນາະ. ເອົາ ເວົ້າເບິ່ງດູເຈົ້າ ເວົ້າຄຳຫຼ້າ. ອຶ້ງ ພາລາວເວົ້າເດີ ວ່າແສນເຈົ້າ. ເວົ້າ. ເອີຍເນາະ ພີ່ນ້ອງເອີຍ ເຮົາກໍຢາກເວົ້ານຳຢູ່ ຄຳໝູ່ພາເວົ້າ ກໍ ລາວກໍເວົ້າບໍ່ອອກຄືກັນເນາະ. ເຈົ້າວ່າເຫງົານອນບໍ່ຈັກ ຄືກິນແຕ່ໝາກຂໍ້ ເຈົ້າວ່າແຄ້ນບໍ່ ໄດ້ດິນແດ່ ເປັນຈັ່ງໃດ? ຈັ່ງໃດ? ຈົນເວົ້າບໍ່ອອກ ຈົນເວົ້າບໍ່ອອກ ແຄ້ນລາວກໍໄດ້ເນາະ. ເອົາ ເຈົ້າກໍວ່າ ເອົາ ຈັ່ງໃດກໍທາງບ່າວແສນຂໍຂອບຄຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເບິດທຸກຜູ້ທຸກຄົນເນາະ ທຸກທ່ານທຸກຄົນທີ່ວ່າສົມທົບເງິນຊື້ດິນໃຫ້ທາງບ່າວຄຳຫຼ້າເນາະ ໄດ້ດິນໄດ້ດອນ ມີໝ່ອງພັກໝ່ອງເຊົາ ພີ່ນ້ອງ. ກໍຈັ່ງໃດກໍຂໍໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນເດີເນາະ ສຸຂະພາບຮ່າງກາຍແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີເນາະ ເຮັດໜ້າທີ່ການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງກ້າວໜ້າຕໍ່ໄປເນາະ. ໂດຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ທັງຄອບທັງຄົວເພິ່ນເດີເນາະ ທັງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ທາງອັນແມ່ເພັດເນາະ ແລ້ວກໍທາງເອື້ອຍຈູລີເນາະ ໂດຍ ແລ້ວກໍທາງໃຜນຳແດ່ ເອື້ອຍນ້ອຍ ເອື້ອຍມ່ວນ ເອື້ອຍນ້ອຍ ຜູ້ເຈົ້າກໍເອີ້ນແມ່ກໍໄດ້ ແມ່ນ້ອຍ ແມ່ນ້ອຍພໍ່ງວນເນາະ ໂດຍ ແລ້ວກໍທາງບ່າວວຽງ ແມ່ນຫຍັງ ເອື້ອຍຈູລີ ເອື້ອຍຈູລີຄືກັນບໍ່? ແມ່ນເອື້ອຍຈູລີແຫຼະ ທາງບ່າວວຽງ ບ່າວບອດເດ້? ບ່າວບອດນີ້ທາງເອື້ອຍພິມ ອໍ ໃຫ້ທາງບ່າວວຽງລະຫວາ? ຮະ? ເອື້ອຍພິມ ໄປເຊີນທະຫານເນາະ ແມ່ນບໍ່? ພິມ ຂ້ອຍກໍບໍ່ໄດ້ຟັງນຳກີ້ນີ້ເດ້ ຂ້ອຍ ກໍ ບ່າວບອດນີ້ ເອື້ອຍພິມ ວ່າໄດ້ຍິນວ່າບອດເວົ້າອີກ. ໂອ້ ເຮົາກໍຫຼົງ ກໍຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງໝົດທຸກຄູ່ທຸກຄົນຫັ້ນແຫຼະເນາະ. ໂດຍ ທີ່ຊ່ອຍເພິ່ນເຂົ້າມາ. ເອົາ ດີໃຈນຳເດີ. ທາງສະບຸນກໍໄດ້ນຳຕາມເຮັດໜ້າ ທຸກໆທ່ານນະ ກໍຂໍຂອບຄຸນທັງເອື້ອຍນ້ອຍອ້າຍຫງວນ ແລ້ວກໍທັງເອື້ອຍຈູລີ ແລ້ວກໍທັງເອື້ອຍພິມ ແລ້ວກໍທັງແມ່ເພັດ ໂດຍ ທີ່ໃຫ້ລູກໃຫ້ຫຼານເປັນສະພານບຸນໃຫ້. ຍົກມືແດ່ບ່າວຄຳຫຼ້າເຈົ້າ. ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ຜູ້ໃຫຍ່ໃຈດີທຸກທ່ານ ຂໍໃຫ້ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີ. ເຮັດອັນໃດກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ໃຫ້ອາຍຸໝັ້ນຂວັນຍືນ ໃຫ້ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເບິດສູ່ຜູ້ສູ່ຄົນ ໃຫ້ລ່ຳໃຫ້ລວຍກວ່າເກົ່າ. ໂດຍ ເນາະ ສາທຸເດີ ເດີ ທາງຄອບເພິ່ນກໍເຄີຍ ເນາະ ຈັ່ງໃດກໍໂອເຄ ພີ່ນ້ອງເອີຍ ຈັ່ງທາງບໍ່ແຊນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຜິດພາດປະການໃດກະ ພີ່ນ້ອງເອີຍ ຕອນນີ້ກໍໄດ້ເຮັດໃບຊື້ຂາຍທີ່ດິນທີ່ດອນເປັນທີ່ຮຽບຮ້ອຍແລ້ວເນາະ. ສຳລັບມື້ນີ້ລຳລາໄປກ່ອນ ສະບາຍດີ.